ໄປວັດ ໄປຮອດກັນທີ່ ວັດອີ່ຫຍັງແມ່? ຖ້ຳຈຳປາ. ເອີ ວັດຖ້ຳຈຳປາ. ໂອ້ຍ ເອີຍ ວັດຖ້ຳຈຳປາເດວະ ມັນມີ ເອີ ໄປຫຼາຍຄົນເລີຍພີ່ນ້ອງ. ມີໜອງປາ ຂຶ້ນມາອີກ ໃສ່ຄືເກົ່າ. 4 ໂມງເຄິ່ງແພງ. ຊິພາກັນໄປວັດພີ່ນ້ອງ ມື້ນີ້ໄປອັນນັ້ນ ຫຼາຍຄົນເນາະ ໄປເບິດຄອບຄົວເລີຍ ຄອບຄົວແມ່ສາຍປານ ໄປເບິດພໍ່ເບິດແມ່ເບິດນ້ອງເບິດລູກ ແລ້ວກະມີແມ່ປີໃໝ່ ແລ້ວກະແມ່ເຖົ້ານ້ອງປາ ແລ້ວກະນ້າສາວນ້ອງອາໄປເພີ່ມເນາະ. ໄປຟັງທຳມື້ນີ້ ອະນຸໂມທະນາບຸນນຳ. ນັ່ງຖ້າພີ່ນ້ອງ ແຕ່ເບິ່ງບັນຍາກາດຄືຊິໂດນຝົນ ຫ້ຳ ຖ້າຢູ່ຫັ້ນແຫຼະລູກ. ເມື່ອເຊົ້ານີ້ກໍຕົກເນາະພີ່ນ້ອງ ນີ້ກໍຕົກໃໝ່ອີກ ມັນເອົາເລີຍ. ຕອນນີ້ລົດຊາເລັງເດ້ ເອົາມາຈອດໄວ້ນີ້ ເອົາມາຈອດໄວ້ ບັດຍາມທ່ຽວອອກໄປນອກເນາະ. ເອີ ບັດຂີ່ໄປດຽວມັນກໍອອກເອງມັນຕິ. ຂີ່ໄປມັນກໍໄລ່ອອກ. ເຊັດເລີຍໂລດ ແພ້ໃຜບໍ່ຮູ້. ໂນ່ນນີ້ມັນກໍໄດ້ອອກດອກ ນີ້ຄືໂນ່ນນີ້ມັນກໍໄດ້ນີ້ ບໍ່ພາເຊັດກໍໄດ້ຕິ. ມັນຊິເປີຍຫຼາຍ ເອົາໄປເຊັດບ່ອນນ້ຳ ມັນກໍໄປ ມັນກໍໄດ້ ເອີ ຖອຍ ເອີ ເວດແຕ່ລົດໄປມັນກໍໄປນະ. ເອົາກໍແພ້ເຊັດ. ໄປຂຶ້ນໂລດແຫຼະ ໃຜຊິຂຶ້ນ? ຂຶ້ນໂລດບໍ່? ຂຶ້ນໂລດ. ໄປ ເຮັດຫຍັງ? ອາຈານປູ ປູບໍ່? ຂຶ້ນແລ້ວບໍ່ເຂົ້າທາງໃນ ໃຜຊິເຂົ້າທາງໃນ? ຝົນກໍມາເດ້ພີ່ນ້ອງ ມັນຊິຮອດວັດຢູ່ບໍ່ແນວນີ້. ໄປ ເຂົ້າໄປລູກ ເຂົ້າໄປນັ່ງ. ເອີຍ ອຸ້ຍ ຕົກໃຈສາຍປານ. ເອີ ເອົາຖົງອັນເຂົ້າ ຢຸດກ່ອນລູກ. ເອົາຖົງນີ້ໄວ້. ເຈົ້າຊິນັ່ງຢູ່ນອກບໍ່ແມ່? ເບິດແລ້ວບໍ່? ຄົນນັ່ງຫຼັງ ແຂ່ງຝົນພີ່ນ້ອງ. ອີແມ່ໃສ່ເສື້ອກັນຝົນ ຝົນບໍ່ທັນຕົກ ໃສ່ອີກແລ້ວ. ໂອ້ ມັນຕົກເລີຍເດ້. ງຽບ ຢາກໄປຮັບນ້ອງອີກເນາະ. ແມ່ ບ່າວຫຼອນເປັນນ້ອງ ຈະວ່າ ສ່ວນແມ່ໃຫຍ່ເປັນແມ່ຂອງບ່າວຫຼອນ. ຈິງກໍເປັນເອື້ອຍເຈົ້າ ກໍເປັນພີ່ນ້ອງເຈົ້າຫັ້ນເດຊະ ພີ່ເປັນນ້ອງເຈົ້າໄງ. พี่สาวก็เป็นพี่เนาะ รู้แล้ว ແມ່ນຝົນມາພີ່ນ້ອງ ຈົນມາຮອດບ້ານນ້ອງ ຊິປ່ຽນລົດ ເອີຍ ບໍ່ແມ່ນ ຊິເອົາລົດໄປເພີ່ມ ເພາະວ່າຝົນຕົກເນາະພີ່ນ້ອງ. ແຍ່ກັນນັ່ງເອົາ. ແຍ່ສີ່ຄົນຊິບໍ່ພໍບໍ່ເຮີ້ຍ? ນັ່ງໃນລົດຫັ້ນມີອີ່ຄິງ ເອື້ອຍ ແລ້ວກໍແມ່ເຖົ້າ ບັກນ້ອຍໆ ອີ່ພໍ່. ເອື້ອຍ ຫຼືວ່າຈັ່ງໃດດີເນາະ ເອົາຜູ້ໃດໂຕໃຫຍ່ມານັ່ງນີ້ອີກຜູ້ໜຶ່ງ ເພາະວ່າຢູ່ບ່ອນອີ່ຄິງຫັ້ນ ມັນບໍ່ຄັບ ເດັກນ້ອຍສອງຄົນນີ້ ຫຼືວ່ານາງຊິນັ່ງບໍ່? ນັ່ງກັບອີ່ດິງບໍ່? ໂທລະສັບໃຜເຮີ້ຍ? ເອົາໄວ້ ຖືໃນມືຢູ່ແມ່ນບໍ່? ແລ້ວກະຖິ້ມ ແລ້ວກະຖິ້ມໂທລະສັບ ແລ້ວກະເປີດປະຕູ. ເອີຍ ຄືສວຍແທ້ ສະບາຍດີປ້າລຸງເບິ່ງ ສະບາຍດີ. ອຸ້ຍ ຄົນສວຍ ຄົນສວຍຂອງບ້ານ. ໄປກ່ອນບໍ່? ໄປກ່ອນ ໄປກ່ອນຊະ. ມາຮອດແລ້ວພີ່ນ້ອງ ມານີ້ຝົນບໍ່ຕົກເລີຍ. ໂອ້ ປາໄວ້ນີ້ ນ້ອງທັນໄດ້ມາຊະ ຊື້ແວະຊື້ນ້ຳ ຊື້ນົມ ຊື້ນ້ຳມາຖວາຍ. ບັນຍາກາດຢູ່ວັດ. ແຊບບໍ່ເຮີ້ຍ? ແຊບ. ໄປກິນຂະໜົມຄົນລະຖົງລະຖົງ. ແຊບຈັດ. ນີ້ ພຸ້ນ ຍ່າງໄປເບື້ອງຫ້ອງນ້ຳ. ມາປວດຍ່ຽວ ໄປບໍ່? ໄປຍ່ຽວໄປ ໄປ ໄປຍ່ຽວກ່ອນ. ມາ ຍ່າງມາ. ມາຮອດແລ້ວພີ່ນ້ອງ ເພິ່ນຊິສະແດງທຳ ວ່າບໍ່ທ່ຽງ ຄວາມເຫັນເຊັ່ນນັ້ນເປັນສຳມາທິດຖິຂອງພິກຂຸນັ້ນ ເມື່ອເຫັນຢູ່ຢ່າງຖືກຕ້ອງ. ເຂົ້າຮ່ວມໂຄງການກໍ່ສ້າງສາລາຫຼັງໃໝ່ ພາຍໃນວັດປ່າຄູຫາຖ້ຳຈຳປາ ບ້ານລົມສັກເໜືອ ເມືອງວາຈຽງ ຈະເລີນສຸກ ແຂວງຈຳປາສັກ. ປ້າຍເພິ່ນ ເພິ່ນຊິເຮັດສາລາເນາະພີ່ນ້ອງ ບ່ອນນີ້ ອີ່ຫຍັງນະ ໂຄງການກໍ່ສ້າງສາລາຫຼັງໃໝ່. ອໍ ນີ້ ອັນນີ້ກໍເປັນພຸດທະວັດຈະນະເນາະ ເຫດທີ່ເຮັດໃຫ້ເປັນຜູ້ມີປັນຍາ. ອໍ ມີແຕ່ພະສູດບໍ່ໄດ້ນີ້ ພະສູດ ພະສູດ. ວັນນີ້ມີໂອກາດໄດ້ມາຟັງທຳເນາະພີ່ນ້ອງ ພາອີ່ພໍ່ອີ່ແມ່ເບິດຄອບຄົວມາເນາະ. ພຸ້ນເພິ່ນກໍຊິສະແດງທຳຢູ່ອັນນີ້ເນາະ. ຂ້ອຍບໍ່ເຄີຍມາເລີຍພີ່ນ້ອງ ເຄີຍມາຕອນເອົາຂອງໃສ່ບ້ານກັບໄປສາລາມື້ອັນນັ້ນເລີຍ ແລ້ວກະແລ້ວ. ເອົາໃໝ່ ເລີ່ມໃໝ່. ໂອ້ ແມ່ຊີແມ່ຂາວເພິ່ນເຂົ້າຟັງທຳເບິດລະ. ຂໍນອບ ນ້ອມແດ່ພະຜູ້ມີພະພາກ ຈັກໜ່ອຍເຮົາຈັ່ງເຂົ້າພີ່ນ້ອງ ເຊິ່ງເປັນຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍ ຈະເປັນວັດປ່າເນາະພີ່ນ້ອງ ພັນເຕ ທຸກອາທຸກອົງ ຂ້ານ້ອຍຂໍອ່ານພະສູດ. ພິກຂຸທັງຫຼາຍ, ພິກຂຸເຫັນຕາອັນບໍ່ທ່ຽງນັ້ນແລວ່າບໍ່ທ່ຽງ, ຄວາມເຫັນເຊັ່ນນັ້ນເປັນສຳມາທິດຖິຂອງພິກຂຸນັ້ນ. ເມື່ອເຫັນຢູ່ຢ່າງຖືກຕ້ອງ ຍ່ອມເບື່ອໜ່າຍ ຫ້າມ ຫ້າມເວົ້າສຽງດັງ. ສະບາຍດີປ້າລຸງ. ຫ້າມເວົ້າສຽງດັງ. ເພາະມີຄວາມ ຟັງທຳມະ ຫ້າມເວົ້າສຽງດັງ. ຈຶ່ງມີຄວາມສິ້ນໄປແຫ່ງນັນທິ ເພາະຄວາມ ຕອນນີ້ ອັນນັ້ນ ລົດຄັນທີສອງຂອງບໍ່ທັນມາເນາະພີ່ນ້ອງ ດົນເຕີບລະ. ຢ່າປາກລູກ ໄປ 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 ຍ່າງເຂົ້າ ຍ່າງເຂົ້າໄປ ໄປ ໄປ. ເພິ່ນສະແດງທຳ ສາທະຍາຍທຳໄດ້ເພິ່ນ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າ ຜູ້ໄກຈາກກິເລດ ຕັດສະຮູ້ຊອບໄດ້ໂດຍພະອົງເອງ. ຂໍນ້ອມນະມັດສະການຄະນະສົງ. ຂ້ານ້ອຍຂໍທ່ອງຖວາຍພະສູດ ຊື່ ທຳອັນເປັນທີ່ຕັ້ງແຫ່ງຄວາມບໍ່ປະໝາດ ແລະ ໜ້າສັງເວດ. ພະຜູ້ມີພະພາກຮັບສັ່ງເອີ້ນພິກຂຸມາ ແລ້ວຕັດວ່າ ພິກຂຸທັງຫຼາຍ, ເຮົາຂໍເຕືອນທ່ານທັງຫຼາຍວ່າ ສັງຂານທັງຫຼາຍມີຄວາມເສື່ອມໄປເປັນທຳມະດາ. ພວກເຈົ້າທັງຫຼາຍ ຈົ່ງທຳໜ້າທີ່ຂອງຕົນໃຫ້ສຳເລັດເຖີດ. ຖອດເກີບ ຖອດຮອງເທົ້າ. ອີກບໍ່ນານດົນ ການປະລິນິບພານຂອງຕະຖາຄົດຈະມີ. ຕໍ່ຈາກນີ້ໄປອີກ 3 ເດືອນ ຕະຖາຄົດຈະປະລິນິບພານ. ພະຜູ້ມີພະພາກ ຜູ້ສຸຄົດ ສາສະດາໄດ້ຕັດໄວຍາກະລະນະພາສິດນີ້ແລ້ວ ຈຶ່ງໄດ້ຕັດຄາຖາປະພັນຕໍ່ໄປອີກວ່າ ສັດທັງຫຼາຍ ທັງທີ່ເປັນຄົນໜຸ່ມ ຄົນແກ່ ທີ່ເປັນຄົນພານ ແລະ ບັນດິດ ທີ່ຮັ່ງມີ ແລະ ຍາກຈົນ ລ້ວນແຕ່ມີຄວາມຕາຍເປັນທີ່ໄປເຖິງ ປຽບເໝືອນພາຊະນະດິນທີ່ຊ່າງໝໍ້ປັ້ນແລ້ວ ທັງນ້ອຍ ແລະ ໃຫຍ່ ທັງທີ່ສຸກແລ້ວ ແລະ ຍັງດິບ ລ້ວນແຕ່ມີການແຕກທຳລາຍເປັນທີ່ສຸດສັນໃດ ຊີວິດແຫ່ງສັດທັງຫຼາຍກໍມີຄວາມຕາຍເປັນເບື້ອງໜ້າສັນນັ້ນ. ໄວຂອງເຮົາແກ່ງ່ອມແລ້ວ, ຊີວິດຂອງເຮົາລິບຫຼີແລ້ວ. ບັດນີ້ເຮົາຈັກລາພວກເຈົ້າໄປ. ບໍລິສຸດ, ມີຄວາມດຳລິໝັ້ນຄົງດີ, ຮັກສາກິດຂອງຕົນໄວ້. ຜູ້ບໍ່ປະໝາດໃນທຳວິໄນນີ້ ຈັກລະການວຽນວ່າຍຕາຍເກີດ ແລະ ທັນທີ່ສຸດແຫ່ງທຸກໄດ້. ສາທຸ. ສາທຸ. ເປັນລາງທາງກັນຈະລະ ລັບໆຂຶ້ນມາເດີເນາະ. ແມ່ຂາວ ປູ່ແມ່ຂາວນີ້ຄືໄປຢູ່ແກ່ພຸ້ນລະບາດນີ້ ເຂົາກໍນຶກວ່າເປັນແຂກ ແລ້ວພີ່ກໍນັ່ງໄດ້. ເອົາ ກໍຍັບໆຂຶ້ນມາທີ່ທາງຫຼັງເດີເນາະ. ສາວນ້ອຍແຖວທາງຫຼັງກໍຍັບຂຶ້ນມາ. ແຕ່ຜູ້ມາທາງຫຼັງນຳຫຼັງເນາະ ຍັບຂຶ້ນມາ ຍັບຂຶ້ນມາ ແມ່ຂາວຢ່າພາກັນເກງໃຈກັນ ມີສັດທາໃຫ້ເຂົ້າໄປຫາ ເຂົ້າໄປນັ່ງໃກ້ ໃຫ້ງຽງຫູຟັງເດີ. ທາງພໍ່ອອກສຸກກໍຍັບຂຶ້ນມາອີກກໍໄດ້ເດີ. ທາງລູກຫຼານຍັບຂຶ້ນມາ. ນີ້ຈົວເຮົາຫາຍໄປຜູ້ໜຶ່ງແລ້ວ. ນີ້ກໍຊິຫາຍໄປອີກ. ເຮັດຈັ່ງນີ້ໄດ້ມາເບິ່ງວ່າ ໄມ້ໂຕນີ້ຊິເປັນຈັ່ງໃດ ມັນເປີດໄວ້ຢູ່ ມອດຍັງໄດ້ນະ. ມື້ນີ້ບໍ່ແມ່ນງານປະຕິບັດທຳແລ້ວເດີ ເປັນການປະຕິບັດທຳ ສົມຄວນແກ່ທຳ ເປັນປົກກະຕິຂອງເຮົາແຫຼະເນາະ. ສະນັ້ນ ການປະຕິບັດຂອງເຮົາກະຊິເຂົ້າສູ່ຄວາມເປັນປົກກະຕິ. ມື້ນີ້ຍັງບໍ່ແມ່ນມື້ເຂົ້າພັນສາເດີ ມື້ອື່ນເດີ ມື້ອື່ນກຳລັງຈະເຂົ້າພັນສາກັນ ຄະນະສົງ ຕອນ 5 ໂມງກວ່າໆ ຕາເວັນຂຶ້ນຊີ້ເນາະ. ແຕ່ການປະຕິບັດກໍຍັງຄືເກົ່າເດີ. ມື້ອື່ນນີ້ແມ່ນຊິແຕ່ງ 3 ໂມງເຄິ່ງເດີ. ຂອບໃຈເອີຍ 4 ໂມງເຄິ່ງນີ້ນາ. ໄດ້ ໄດ້ ເຂົາຈະເອົາມາໃຫ້. ໂອ້ຍ ແນ່ນອນ ອ່ານບໍ່ເປັນເນາະ. ອ່ານເປັນບໍ່ລູກ? ເປັນບໍ່ເປັນ? ນັ້ນແຫຼະ ມັນຢາກເປື້ອນເນາະ ຂອງເກົ່າ ຈັ່ງຊີ້ລະ. ວັດພູ ອັນໃດກໍຂອງເກົ່ານະ ອະນຸລັກ ອະນຸລັກ ໄປນັ່ງກັບແມ່ບໍ່? ວັດອະນຸລັກຂອງເກົ່າ. ຄັນວ່າແມ່ຂາວກໍມີແຕ່ຜູ້ເຖົ້າໆ ຫາຜູ້ໜຸ່ມຍາກ. ມັນກໍສົມນ້ຳໜ້າເຈົ້າອາວາດຜູ້ເຖົ້ານີ້ແຫຼະເນາະ. ເຖົ້າກໍມີຫົວໃຈ ຢາກໄປນິບພານຄືກັນເນາະ. ກະພວກເຮົາເນາະ ເຖົ້ານີ້ແຫຼະ ຍ້ອນຄວາມແກ່ນີ້ແຫຼະເນາະ ຄ່ອຍເຈີທຸກ ເຈີທຸກຫຼາຍ ແລ້ວຈະຄ່ອຍເຂົ້າມາຫາພະພຸດທະເຈົ້າເນາະ. ຫຍັບເຂົ້າມາເດີ ຫຍັບຂຶ້ນມາ ຫຍັບຂຶ້ນມາເນາະ ຢ່າໄປເກງອົກເກງໃຈ ຫຍັບເຂົ້າມາຕູ້. ມີສັດທາໃຫ້ເຂົ້າໄປຫາ ເຂົ້າໄປນັ່ງໃກ້ ເພິ່ນກໍຍັງບອກ. ມື້ນີ້ກະພວກເຮົາຕອນເຊົ້າກະໄດ້ທຳພິທີກັນເນາະ ຖວາຍກຸຕິເນາະ ຖວາຍກຳແພງວັດໃໝ່ ແລະ ພ້ອມກັນນັ້ນພວກເຮົາກະໄດ້ພາກັນທຳບຸນໃຫ້ທານເນາະ ຟັງທຳເທດສະໜາ ພາວະນາກັນ ເນື່ອງໃນວັນສຳຄັນໃນທາງພຸດທະສາສະໜາ ວັນອາສາລະຫະບູຊາເນາະ ເປັນວັນທີ່ພະລັດຕະນະໄຕເຮົາບໍລິບູນ ພະພຸດ ພະທຳ ພະສົງເດີ. ລູກຫຼານຜູ້ມາໃໝ່ກໍເຂົ້າໃຈເດີ 8 ເພັງ ເປັນວັນອາສາລະຫະບູຊາເດີເນາະ. ຜູ້ໃດຍັງບໍ່ທັນມີພະສູດກໍເອົາໄດ້ເນາະ. ສະນັ້ນ ພວກເຮົາກໍຕ້ອງມາລະນຶກເຖິງຫຍັງ? ກ່າວບົດລະນຶກເຖິງພະພຸດ ພະທຳ ພະສົງ ພຸດທານຸສະຕິ ທຳມານຸສະຕິ ສັງຄານຸສະຕິ ເປັນສິ່ງທີ່ພວກເຮົາຕ້ອງລະນຶກເຖິງເດີເນາະ ສິ່ງສາມສິ່ງ. ໃນຂະນະທີ່ພວກເຮົາລະນຶກເຖິງພະພຸດ ພະທຳ ພະສົງນີ້ ລາຄະ ໂທສະ ໂມຫະ ຈະບໍ່ກຸ້ມລຸມຈິດໃຈພວກເຮົາເດ້. ຈິດເດີນໄປຕົງ ຈະຮູ້ຂໍ້ອັດຂໍ້ທຳເນາະ ພວກເຮົາຈະເກີດປາໂມດ ເກີດປີຕິນີ້ເນາະ ເກີດປັດສະຕິເປັນສຸກ ແລະ ສະມາທິກໍຈະເກີດຂຶ້ນ. ທຳຍ່ອມໄຫຼໄປສູ່ທຳ ເພາະເຮົາລະນຶກເຖິງພະພຸດ ພະທຳ ພະສົງ. ຜູ້ທີ່ເອົາພະພຸດ ພະທຳ ພະສົງເປັນທີ່ເພິ່ງຕະຫຼອດກາລະນານ ການຕາຍຂອງເຂົາຈະບໍ່ຕ່ຳຊ້າ ຈະບໍ່ຕ່ຳຊ້າ. ຄືຫຍັງລະ? ຈະບໍ່ໄປເກີດໃນນະລົກ ເດຍລະສານ ຫຼື ເປດວິໄສ. ແລ້ວໄປເກີດເປັນມະນຸດເປັນເທວະດາ ບໍ່ເກີດເຈັດຄັ້ງ ມັນຈະປະລິນິບພານໄດ້ເນາະ. ສະນັ້ນ ການພວກເຮົາມາເຂົ້າໃຈວ່າມື້ນີ້ເປັນວັນທີ່ພວກເຮົາຄວນມາລະນຶກເຖິງພະພຸດ ພະທຳ ພະສົງ ຈັກໜ່ອຍຜູ້ຊິພາສວດເນາະ ລະນຶກເຖິງພະພຸດ ພະທຳ ພະສົງ ລະນຶກແລ້ວກໍຕ້ອງທຳຄວາມເຂົ້າໃຈເດ້ເນາະ. ລະນຶກສວດເກັ່ງນະ ຈຳໄດ້ດີ ແຕ່ບໍ່ເຂົ້າໃຈກໍເຫຼືອຢູ່ນະ. ສະນັ້ນພວກເຮົາມາລະນຶກເຖິງເພິ່ນເນາະ ອິຕິປິໂສ ພະຄະວາ ພະສາດສະດາເປັນຢ່າງນີ້ຢ່າງນີ້ ເພິ່ນເປັນອະລະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸກະໂຕ ໄລ່ໄປຮອດພະຄະວານີ້ ເຂົ້າໃຈແລ້ວບໍ່ນີ້? ນຳກັນຢູ່ເດີ ນຸ່ງຂາວຫົ່ມຂາວນີ້ແຮ່ງຕ້ອງລະນຶກລະ ສົມອຸໂບສົດ ທຳອຸໂບສົດ ສັງອຸໂບສົດ ແມ່ນຫຍັງຫັ້ນ? ຂໍ້ໜຶ່ງ ສອງ ສາມ ພວກເຈົ້າຫັ້ນ ໃຫ້ພວກເຈົ້າລະນຶກເຖິງພະພຸດ ພະທຳ ພະສົງ ມື້ລະ 100 ເທື່ອກໍແຮ່ງດີເດ້ ເທົ່ານັ້ນເນາະ. ຄາລະວາດເຮົາຄືກັນເດີເນາະ ອັນຈະເຮັດໃຫ້ພວກເຮົານີ້ໄປທາງຈະເລີນນະ. 3 ເດືອນນີ້ຈະເຂົ້າພັນສານີ້ ກໍມີພະພິກຂຸສົງເນາະ ເດີນທາງມາຈາກຫຼາຍທິດຫຼາຍທາງ ມາເຂົ້າຈຳພັນສາລວມກັນ ຢູ່ວັດປ່າພູຫາທຳຈັດປ່າເຮົາ. ປີນີ້ກໍຈະມີຄະນະກໍໄດ້ເນາະ ຈາກສີ່ແລ້ວກາຍເປັນ 10 ນັບມື້ນັບເດືອນລະເນາະ. ບາງເທື່ອອອກພັນສາປີນີ້ມີໂອກາດ ມີຜູ້ມາປະວາລະນາ ແຕ່ແມ່ມິ່ງເພິ່ນໃຈດີອີກ ເພິ່ນວ່າ ຂ້ານ້ອຍຊິປະວາລະນາດອກ ເປັນເຈົ້າພາບຈັດກະຖິນ ກໍຊິໄດ້ຈັດອີກແດ່ຫັ້ນນະເດີ ຫັ້ນນະ. ງານນີ້ເພິ່ນເປັນເຈົ້າພາບກໍຜ່ານໄປດ້ວຍດີເດ້ເນາະ ເຖິງຝົນຊິຕົກ ຟ້າຊິຮ້ອງເນາະ ກໍຜ່ານໄປດ້ວຍດີຕົວະລະ. ອັນນີ້ງານສະເຫຼີມສະຫຼອງອັນກຸຕິໃໝ່ເພິ່ນນະເດີ ອັນນະ ກໍເປັນເລື່ອງດີທີ່ພວກເຮົາໄດ້ມີໂອກາດມາຮ່ວມກັນເນາະ ໃຫ້ປາລົບຄວາມພຽນ. ພະສາດສະດາບອກວ່າ ເມື່ອເຈົ້າມີສັດທາແລ້ວ ສິ່ງທີ່ຄວນຫວັງຕໍ່ໄປກໍຄືໃຫ້ພວກເຈົ້າປາລົບຄວາມພຽນ. ອັນນີ້ ເມື່ອເຈົ້າມີສັດທາປາລົບຄວາມພຽນແລ້ວ ສິ່ງທີ່ຫວັງຕໍ່ໄປກໍຄືໃຫ້ພວກເຈົ້າມີສະຕິ. ອັນນີ້ ເມື່ອພວກເຈົ້າໃຫ້ມີສັດທາແລ້ວ ໃຫ້ພະພຸດທະເຈົ້າປາລົບຄວາມພຽນແລ້ວ ມີສະຕິແລ້ວ ສິ່ງທີ່ພວກເຈົ້າຄວນຫວັງຕໍ່ໄປກໍຄືໃຫ້ມີສະມາທິ. ອັນນີ້ ເມື່ອພວກເຈົ້າຫັ້ນມີສັດທາແລ້ວ ໃນພະພຸດທະເຈົ້າຫັ້ນນະ ມີຄວາມພຽນປາລົບແລ້ວ ກະທຳແລ້ວ ມີສະຕິແລ້ວ ຍ່າງໄປເລີຍ ຂໍອະນຸຍາດເດີ. ຜູ້ບໍ່ທັນມາຈັກເທື່ອກໍມີນີ້ ນີ້ກໍເຄີຍມາແລ້ວ. ເຄີຍໄປອັນນັ້ນ ທ່ຽວ ເປັນກາບເລີຍ. 10 ໂມງກໍຢູ່ 11 ໂມງກໍຢູ່ ແຕ່ວ່າແລ້ວເລີກແລ້ວ ນັ້ນກໍມານຳກັນ ໂດຍ ສາທຸ ສາທຸນຳເດີ ໂດຍ. ເອົາລົດຫຍັງມາ ຄົນຕົວ ແປກໆ ເປັນລືມ ຈົນລືມ. ເປັນປີ. ຂົ້າມາເດີເນາະ ກໍຈະໄດ້ສືບຕໍ່ປະຕິບັດເດີ 10 ນາທີເດີ ບໍ່ແມ່ນ 20 ນາທີເດີ. ຈິດເດີ ພີ່ນ້ອງບ້ານນາຂາມ ເຮົາຈະຝຶກກັນດ້ວຍອານາປານະສະຕິ ສະມາທິ ພາວະນາເນາະ. ນີ້ ມັນເປັນແນວໃດເນາະ? ກໍຕັ້ງໃຈຟັງເດີ ປະຕິບັດໄປນຳໂລດເນາະ. ມັນເປັນຈັ່ງຊັ້ນລະ ເປັນທີ່ພາປະຕິບັດນີ້ລະ ບໍ່ຕ້ອງເຂົ້າໃຈຫຍັງຫຼາຍ. ພາເຮັດແນວໃດກໍເຮັດໄປໂລດເດີ. ແນວນັ້ນລະ ອານາປານະສະຕິ ກໍຄືເຮົາຊິເອົາລົມຫາຍໃຈເຮົານີ້ນະ ເຂົ້າອອກນີ້ນະ ລົມຫາຍໃຈເຂົ້າ ຫາຍໃຈອອກນີ້ນະເດີ ເປັນຫຼັກໃນການໄປສູ່ນິບພານ. ໄດ້ບໍ່? ໄດ້. ເຈົ້າວ່າເປັນຫຍັງກໍໄດ້? ເພາະລົມຫາຍໃຈເຂົ້າ ລົມຫາຍໃຈອອກ ເປັນກາຍຢ່າງໜຶ່ງ ຢ່າງໜຶ່ງໃນກາຍທັງຫຼາຍນີ້ ເປັນກາຍຂອງເຮົາເດ້ ລົມຫາຍໃຈເຂົ້າ ລົມຫາຍໃຈອອກນີ້ ເປັນກາຍຂອງເຮົາ. ກາຍນີ້ນີ້ ຄັນບໍ່ມີລົມຫາຍໃຈຕາຍບໍ່? ຕາຍເດ້. ສະນັ້ນລົມຫາຍໃຈເຂົ້າ ລົມຫາຍໃຈອອກນີ້ລະ ເປັນກາຍຢ່າງໜຶ່ງ ຢ່າງໜຶ່ງໃນກາຍທັງຫຼາຍ. ຄັນເຮົາມາລະນຶກຮູ້ມັນນີ້ລະ ຮູ້ລົມຫາຍໃຈ ກໍແມ່ນເຮົາລະນຶກຮູ້ກາຍອັນນີ້ເດີ. ເອົາ ເຮັດຈັ່ງໃດເນາະ? ຕັ້ງໃຈຟັງເດີ ແລ້ວປະຕິບັດໄປນຳເນາະ. ພິກຂຸໄປແລ້ວສຸປາກໍຕາມ ຫູເດີ ຫູຕັ້ງໃຈຟັງ ແລ້ວປະຕິບັດຕາມໂລດ. ພິກຂຸໄປສູ່ປ່າແລ້ວກໍຕາມ ໄປສູ່ເງົາໄມ້ໃຕ້ຕົ້ນໄມ້ກໍຕາມ ໄປສູ່ເຮືອນວ່າງກໍຕາມ ນີ້ ພໍເຂົ້າມາສູ່ເຮືອນວ່າງແລ້ວເດ້ນີ້ ຕອນນີ້ເນາະ ສາລາວ່າງໆ ໃຫ້ນັ່ງຄູ່ຂາເຂົ້າມາໂດຍຮອບ ນັ່ງຂັດສະມາດ ຫຼື ນັ່ງພັບພຽບ ຖືກແລ້ວນີ້ ເອີ້ນວ່າຄູ່ຂາເຂົ້າມາໂດຍຮອບ. ຕັ້ງກາຍໃຫ້ຕົງ ພີ່ນ້ອງບ້ານນາຂາມເຮົາ ຕັ້ງກາຍໃຫ້ຕົງເດີ ກະດູກສັນຫຼັງໃຫ້ຕົງ ຢ່າໃຫ້ຫຼັງໂກ່ງ ຢ່າໃຫ້ອຽງຊ້າຍອຽງຂວາ ຕັ້ງກາຍໃຫ້ຕົງເດ້ ເດີ. ເອົາ ຍືດຂຶ້ນກະດູກສັນຫຼັງຫັ້ນໃຫ້ຕົງ ມືຂວາທັບມືຊ້າຍກໍໄດ້ ມືຂວານີ້ມືວາງ ມືຂວາທັບມືຊ້າຍ. ເອົາ ຟັງແລ້ວປະຕິບັດໂລດເດີ ພີ່ນ້ອງບ້ານນາຂາມ ປະຕິບັດໄປນຳໂລດ. ຫຼືວ່າວາງໄວ້ຈັ່ງໃດກໍໄດ້ ຕາມສະດວກມື. ແຕ່ພະພຸດທະເຈົ້າຈະເອົາມືຂວາທັບມືຊ້າຍ ເຫັນບໍ່? ສາຍຕາຫຼັບກໍໄດ້ ບໍ່ຫຼັບກໍໄດ້. ຄັນບໍ່ຫຼັບ ຈ້ອງລົງຕໍ່ໜ້າເຈົ້າເດີ ຢ່າຈ້ອງມາທາງກູ ຢ່າຫຼຽວຊ້າຍຫຼຽວຂວາ ຈ້ອງລົງຕໍ່ໜ້າເຈົ້າ ສາຍຕາເຈົ້າ. ຕັ້ງກາຍໃຫ້ຕົງ ເພິ່ນວ່າເດີ. ສາຍຕາຫຼັບກໍໄດ້ ບໍ່ຫຼັບກໍໄດ້. ທີນີ້ເອົາກິລິຍາບົດນີ້ກ່ອນ ໄດ້ແລ້ວເນາະ ທ່າທີນີ້ເນາະ. ພະສາສະດາບອກວ່າໃຫ້ເຮັດຫຍັງຕໍ່ໄປ? ໃຫ້ເຈົ້າຝຶກສະຕິ. ນີ້ ເຮົາຈະຝຶກກັນ 10 ນາທີເດີ ຫຼັງຈາກຄູເວົ້າຈົບນີ້ນະ ໃນ 10 ນາທີ ເຮົາຈະຝຶກສະຕິ ໃຫ້ເຈົ້າຝຶກສະຕິເດີ ໃຫ້ໝັ້ນຄົງເດີ ຫັ້ນນະ. ສະຕິຄືຫຍັງ? ສະຕິຄືການລະນຶກໄດ້. ໃຫ້ລະນຶກຫຍັງລະ? ຮູ້ລົມຫາຍໃຈເຂົ້າ ຮູ້ລົມຫາຍໃຈອອກ. ຫາຍໃຈເຂົ້າຍາວ ກໍຮູ້ວ່າກຳລັງຫາຍໃຈເຂົ້າຍາວ. ຫາຍໃຈອອກຍາວ ກໍໃຫ້ຮູ້ແຈ້ງວ່າກຳລັງຫາຍໃຈອອກຍາວ. ຫາຍໃຈເຂົ້າສັ້ນ ກໍໃຫ້ຮູ້ແຈ້ງວ່າກຳລັງຫາຍໃຈເຂົ້າສັ້ນ. ຫາຍໃຈອອກສັ້ນ ກໍໃຫ້ຮູ້ແຈ້ງວ່າກຳລັງຫາຍໃຈອອກສັ້ນ. ນີ້ເດີ ໃຫ້ເຈົ້າລະນຶກຮູ້ລົມຫາຍໃຈເຈົ້າຫັ້ນ. ຫາຍໃຈເຂົ້າຍາວກໍຮູ້ ອອກຍາວກໍຮູ້ ເຂົ້າສັ້ນກໍຮູ້ ອອກສັ້ນກໍຮູ້. ນີ້ ຈົ່ງທຳການຝຶກຫັດສຶກສາວ່າ ຮູ້ພ້ອມສະເພາະເຊິ່ງກອງລົມທັງປວງ ຫາຍໃຈເຂົ້າ ຫາຍໃຈອອກ. ຈົ່ງທຳການຝຶກຫັດສຶກສາວ່າ ທຳກາຍະສັງຂານໃຫ້ລະງັບຢູ່ ຫາຍໃຈເຂົ້າ ຫາຍໃຈອອກ. ນີ້ ນັ້ນກໍໝາຍຄວາມວ່າ ໃຫ້ເຈົ້າໃນ 10 ນາທີ ລະນຶກຮູ້ແຕ່ລົມຫາຍໃຈນັ້ນໃຫ້ໄດ້ເດີນະ ເດີ ໃຫ້ເຈົ້າລະນຶກຮູ້ແຕ່ລົມຫາຍໃຈ ບໍ່ໃຫ້ໄປຄິດເລື່ອງອື່ນ. ນີ້ ຖ້າຫຼຸດໄປຄິດ ໃຫ້ລະນຶກຄືນມາ. ຖ້າຫຼຸດໄປຄິດ ໃຫ້ລະນຶກຄືນມາ. ນີ້ເດ້ເອີ້ນວ່າສະຕິ. ເອົາລົມຫາຍໃຈເປັນເສົາເພື່ອນເສົາຫຼັກ ເປັນບ່ອນລະນຶກເດີນະ ໃນ 10 ນາທີນີ້ ຫຼຸດໄປ ລະນຶກມາ ຫຼຸດໄປ ລະນຶກມາ ຫຼຸດໄປ ລະນຶກມາ. ຝຶກລະນຶກໃຫ້ໄດ້ໄວເທົ່າກັບກະພິບຕາເດີ ເບື້ອງຕົ້ນ ເອົາຈົນໃຫ້ໄດ້ໄວເທົ່າກັບກະພິບຕາ. ນີ້ ເອົາຕົວນີ້ເປັນຕົວວັດກ່ອນເດີນະ ເພາະຈະລະຄວາມເຜີໄດ້. ນີ້ເດ້ ຜູ້ຝຶກໃໝ່ ແຄ່ນີ້ເດີ ຕັ້ງກາຍໃຫ້ຕົງ ມືຂວາທັບມືຊ້າຍ ສາຍຕາຫຼັບ ແລະ ລະນຶກເຖິງລົມຫາຍໃຈເຂົ້າ ລົມຫາຍໃຈອອກ. ຍາວກໍຮູ້ໄປຕາມຍາວ ສັ້ນກໍຮູ້ໄປຕາມສັ້ນເດີ. ຫຼຸດໄປຄິດ ລະນຶກມາ ຫຼຸດໄປຄິດ ລະນຶກມາ ຫຼຸດໄປຄິດ ລະນຶກມາ ລະນຶກຮູ້ລົມຫາຍໃຈຫັ້ນລະເດີ. ສ່ວນຜູ້ເກົ່າ ກາຍຕາມໄປເຫັນເວທະນາໃນເວທະນາທັງຫຼາຍ ຕາມໄປເຫັນຈິດໃນຈິດ ຕາມໄປເຫັນທຳໃນທຳ ເພື່ອເຮັດໃຫ້ສະຕິປັດຖານສີ່ບໍລິບູນ. ເມື່ອສະຕິປັດຖານສີ່ບໍລິບູນແລ້ວ ໃຫ້ຕາມໄປເຫັນຫຍັງ? ໂພຊວົງເຈັດ ໃຫ້ເຂົ້າສູ່ໂພຊວົງເຈັດໃຫ້ໄດ້. ສະຕິປັດຖານສີ່ ບຸກຄົນໃດຈະເລີນໃຫ້ຫຼາຍ ກະທຳໃຫ້ຫຼາຍ ຈະເຮັດໃຫ້ໂພຊວົງເຈັດບໍລິບູນ. ໂພຊວົງເຈັດ ຄືອົງເຈັດຕັດສະຮູ້ ສະຕິສຳໂພຊວົງ ຄືເປັນຜູ້ບໍ່ລືມຫຼົງ. ອັນນີ້ຝຶກຈົນວ່າ 10 ນາທີ ໃຫ້ 10 ນາທີບໍ່ລືມຫຼົງ ແລະ ເຈົ້າເຂົ້າໂພຊວົງແລ້ວ. ຫຼັງຈາກນັ້ນກະໃຫ້ຕາມໄປອາໄສວິເວກ ອາໄສວິລາຄະ ອາໄສນິໂລດ ນ້ອມໄປສູ່ໂອດສະຖະ ເພື່ອເຮັດໃຫ້ວິຊາບໍລິບູນເດີ. ຜູ້ເກົ່າຝຶກມາຫຼາຍ ສ່ວນຜູ້ໃໝ່ກໍເອົາແຄ່ນັ້ນກໍເດີ ລະນຶກຮູ້ລົມຫາຍໃຈເຂົ້າ ຮູ້ລົມຫາຍໃຈອອກ ສັ້ນກໍຮູ້ວ່າສັ້ນ ຍາວກໍຮູ້ວ່າຍາວ ຫຼຸດໄປຄິດ ລະນຶກມາ ຫຼຸດໄປຄິດ ລະນຶກມາ ເອົາແຄ່ນີ້ກໍເດີ ຖືວ່າໃໝ່. ຕັ້ງໃຈເດີ 10 ນາທີ.